ທັກທາຍສະບາຍດີຈ້າ ສະບາຍດີຕອນ 4 ໂມງເດີພີ່ນ້ອງເດີ. ດຽວຊິໄປຮັບທິບນ້ອຍລໍລີລາທີ່ໂຮງຮຽນ ແລ້ວກໍຊິໄປຕະຫຼາດແລງ. ດຽວມິນຊິຖ່າຍບັນຍາກາດຕະຫຼາດແລງມາໃຫ້ເບິ່ງເດີ. ໄປຊື້ແນວກິນພີ່ນ້ອງ ບໍ່ມີແນວກິນຈ້າ. ກ່ອນຊິໄປຮອດຕະຫຼາດ ເຮົາກໍມາແວ່ຮ້ານຄ້າກ່ອນເດ້ ພາທິບນ້ອຍມາຊື້ຂະໜົມ. ເພິ່ນຢາກໄດ້ສະກຸດຊີ ເພິ່ນຂໍຈັບເບິ່ງ ເພິ່ນວ່າ ແຕ່ຈິງສະກຸດຊີນີ້ແມ່ຊື້ໃຫ້ປະມານ 10 ອັນແລ້ວພີ່ນ້ອງ. ແມ່ກໍເລີຍເວົ້າໄປວ່າ ບໍ່ເອົາກະຢ່າລູກ ເຫັນບໍ່ຂ່າວຂາວໆຫັ້ນ ເຈົ້າບໍ່ຢ້ານບໍ່ວ່າ ກໍເລີຍປະພີ່ນ້ອງ. ປະແລ້ວກໍຊິໄປເອົາຂະໜົມໃນບາດນີ້ ເພິ່ນຢື້ບໍ່ເຖິງ ກໍເລີຍໃຫ້ແມ່ຢື້ໃຫ້. ດຽວມາລຸ້ນນຳກັນວ່າຊິມີຫຍັງແດ່ພີ່ນ້ອງ. ຂ້ອຍພາກສຽງເອົາເດີພີ່ນ້ອງເດີ ສຽງມັນຈັ່ງລື່ນ ມັນຈັ່ງໄຫຼຫັ້ນນະ. ແຄ່ວ່າເປັນອັນນ່າ ສຽງທີ່ເຮົາອັນນ່າ ຖ່າຍວິດີໂອນະ ມັນກະຊິສຽງບໍ່ຊັດເຈນປານໃດຫັ້ນນະ. ມິນກໍເລີຍມາພາກສຽງເອົາຈ້າ ຍັງບໍ່ແລ້ວເດ້ ຍັງກັບມາບີບຢູ່ ພໍມີແຮງ. ເພິ່ນບໍ່ເອົາ ເພິ່ນຊິໄປເອົານົມພີ່ນ້ອງ. ແມ່ກໍເລີຍວ່າ ໄປເອົານົມຊະລູກ ບໍ່ເອົາກະຢ່ານີ້ນະ ຂະໜົມໂຕນີ້ເອົາແມ່ວ່າ ບໍ່ເອົາອີກນະ ພໍແຕ່ຈັບ. ໄປພີ່ນ້ອງ ເພິ່ນຊິຍ່າງໄປເອົາຫຍັງ. ຫາກບໍ່ເອົາໄດ໋ ຂະໜົມແບບນີ້ ປະເພດແບບນີ້ບໍ່ເອົາພີ່ນ້ອງ. ເອົາສ່ວນຫຼາຍແຕ່ຂະໜົມຫວານ ຫາກະເຫັນມື້ນີ້ແຫຼະຊື້ຂະໜົມຖົງແບບນີ້ ປົກກະຕິຂະໜົມຫວານໄດ໋. ເພິ່ນຊິໄປເອົານົມພີ່ນ້ອງ. ເຊເວັ່ນ ອັນນີ້ກໍບໍ່ແມ່ນເຊເວັ່ນນະພີ່ນ້ອງເດີ ຮ້ານລີມາດ ຮ້ານຂາຍເຄື່ອງຫັ້ນນະ ໃກ້ໆກັນນີ້ແຫຼະກັບເຊເວັ່ນ. ຢູ່ເຊເວັ່ນພັດລາຄາມັນຕ່າງກັນ ເຮົາກໍເລີຍມາຊື້ຢູ່ນີ້. ເພິ່ນກໍໄດ້ນົມມານະ ສະຕໍເບີຣີໄປກ່ອງໜຶ່ງພີ່ນ້ອງ. ເພິ່ນຖາມແມ່ ແມ່ເຈົ້າບໍ່ກິນຫຍັງບໍ່ ເຈົ້າຊິເອົາຫຍັງ ເພິ່ນວ່າ. ຂ້ອຍກໍເລີຍວ່າຂ້ອຍຊິເອົານ້ຳຕຸກໜຶ່ງໄວ້ກິນ ຫານ້ຳດຽວນີ້ພີ່ນ້ອງ. ປົກກະຕິຢູ່ປະເທດລາວຂ້ອຍກໍກິນນ້ຳກາຫົວເສືອເດີຈ້າ. ແຕ່ວ່ານ້ຳອະນາໄມຕຸກ 20 ລິດຫັ້ນກໍບໍ່ອຶດພີ່ນ້ອງ. ບໍລິສັດທີ່ເພິ່ນເປີດໃໝ່ ຫຼືວ່າຫາກໍເປີດກໍບໍ່ອຶດພີ່ນ້ອງ. ເຈົ້າຂອງກິດຈະການກໍຫຼາຍໆ ບໍ່ຮູ້ວ່າຊິກິນນ້ຳໂຕໃດ. ແຕ່ນ້ຳທີ່ຕິດຕະຫຼາດກໍນ້ຳກາຫົວເສືອເດີພີ່ນ້ອງ. ໄປ ຫຼັງຈາກຊື້ເຄື່ອງແລ້ວ ເຮົາກໍຊິໄປຕະຫຼາດໄດ້ບາດນີ້ ວົງວຽນເຊໂນພີ່ນ້ອງ. ຮອດແລ້ວຕະຫຼາດແລງ ຄົນກໍຫຼາຍໆເດີພີ່ນ້ອງ. ເພາະວ່າອີກຢ່າງມື້ນີ້ກໍເປັນວັນສິນ 8 ຄ່ຳແດ່. ເວລາເຮົາຖ່າຍຄລິບແລ້ວເຮົາມາພາກສຽງ ອັນນີ້ຄືວ່າຄລິບມັນນຸ້ມໆເນາະພີ່ນ້ອງ ຄລິບແບບນຸ້ມນວນຫັ້ນນະ. ຮອດແລ້ວເດີຈ້າ ຮອດແລ້ວຈ້າ. ດຽວມາລຸ້ນນຳກັນພີ່ນ້ອງວ່າເຮົາຊິຊື້ຫຍັງແດ່ຈ້າ. ກຳລັງເອົາລົດໄປຝາກພີ່ນ້ອງ ຕ້ອງໄດ້ຝາກໄດ້ ຢ້ານໄດ໋ ຢ້ານໂຈນຢືມ 3000 ກີບ. ປະ ເຂົ້າຕະຫຼາດ ເຮົາກໍຊິມາເບິ່ງບຣອກໂຄລີໃຫ້ທິບນ້ອຍລໍລີລາເລີຍພີ່ນ້ອງ. ທິບນ້ອຍລໍລີລາເພິ່ນເປັນຄົນມັກບຣອກໂຄລີເດີພີ່ນ້ອງເດີ. ບຣອກໂຄລີ ແລ້ວກໍພວກເຫັດ ເຫັດຂາວໆ ເຫັດເຂັມອີ່ຫຍັງຫັ້ນນະ. ເຮົາກໍຢືນເລືອກໄປໜ້ອຍໜຶ່ງ ແລ້ວກໍຖາມລາຄາ ແມ່ຄ້າເພິ່ນກໍໄດ້ຂາຍດີໆເດ້ ໄດ້ຂາຍດີໆ ລູກຄ້າເພິ່ນກໍຫຼາຍໆພີ່ນ້ອງ. ມາເດີຈ້າເດີ ມາເລາະຕະຫຼາດແລງ ມາຊື້ເຄື່ອງຢູ່ເຊໂນ. ຝາກກົດໄລ ກົດແຊ ກົດຄອມເມັນຊ່ອງມິນອິນດີເດີພີ່ນ້ອງເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຈ້າ. ຜັກສົດຢູ່ຕະຫຼາດແລງນີ້ກໍຫຼາຍໆເດ້ພີ່ນ້ອງ. ເລືອກຕາມໃຈເລີຍ ມັກຮ້ານໃດກໍຊື້ຮ້ານນັ້ນພີ່ນ້ອງ. ຂໍໂທດຂໍອະໄພເດີ ທີ່ອັນນ່າຕິດຄລິບຕິດຮູບຜູ້ໃດມາ ກໍຮູ້ຈັກເພິ່ນຢູ່ເດີພີ່ນ້ອງເດີ. ເຄີຍກິນເຫຼົ້າກິນເບຍນຳກັນຢູ່. ມາໆ ພີ່ນ້ອງ ບາດນີ້ເຮົາຊື້ບຣອກໂຄລີແລ້ວ ເຮົາຊິມາຊື້ໝາກເຜັດເດ້ ມາຊື້ໝາກເຜັດ ມາຊື້ອັນນ່າ ໝາກນາວ. ໝາກນາວກໍໝົດ ມື້ກ່ອນກໍບໍ່ມີຮອດໝາກນາວ ກໍເລີຍຊິຊື້ເມືອມີອັນຊະມື້ນີ້ຫະ. ຊື້ໝາກນາວ ອັນນີ້ຖົງ 10000 ເດ້ພີ່ນ້ອງ ແນວລະ 10 ແນວລະ 10. ມື້ນີ້ຫາທິບນ້ອຍມານຳ ກໍເລີຍຖາມລູກວ່າຊິກິນຫຍັງ ຊິກິນຫຍັງ ໃຫ້ເຈົ້າເລືອກເອົາລູກ. ທິບນ້ອຍເພິ່ນເລືອກແຕ່ບຣອກໂຄລີກັບເຫັດເດີພີ່ນ້ອງເດີ. ຂອບໃຈເດີ ຂອບໃຈປ້າວັນເດີ ເພິ່ນເອົາເງິນເຮງໃຫ້ 50 ດອນພີ່ນ້ອງ ແລກເປັນເງິນກີບກໍຕົກຢູ່ 1,200,000. ຂອບໃຈຫຼາຍໆເດີ. ເຮົາກໍເອົາເງິນສ່ວນນັ້ນແຫຼະມາຊື້ແນວຢູ່ແນວກິນພີ່ນ້ອງ. ພໍດີມາເຈີອັນນ່າ ແມ່ສ່ຽວພີ່ນ້ອງ ແມ່ສ່ຽວເພິ່ນຂາຍໝາກໄມ້ຢູ່ຕະຫຼາດ. ຂ້ອຍກໍຫາກໍຮູ້ວ່າເພິ່ນຂາຍໝາກໄມ້ຢູ່ຕະຫຼາດ ກໍເລີຍມາແວ່ຊື້ຊ່ອຍເພິ່ນໜ້ອຍໜຶ່ງ ແລ້ວກໍຖາມທິບນ້ອຍວ່າຢາກຫຍັງຕື່ມບໍ່ ລູກກໍບໍ່ເອົາດະ. ບໍ່ເອົາພີ່ນ້ອງ ຊຸດນີ້ແປກ ບໍ່ເອົາໄດ໋ໝາກໄມ້. ປົກກະຕິທິບນ້ອຍຊິເປັນຄົນມັກກິນໝາກໄມ້ ແຕ່ວ່າເຮົາກໍຊື້ໝາກລຳໄຍຊ່ອຍເພິ່ນໂລໜຶ່ງ ໂລໜຶ່ງກໍ 50 ບາດພີ່ນ້ອງ ກໍບໍ່ໄດ້ແພງປານໃດດອກ. ຂ້ອຍເປັນຄົນມັກກິນອັນນ່າລຳໄຍ ກໍເລີຍວ່າຊື້ຊ່ອຍເພິ່ນ ແລ້ວກໍຖາມເພິ່ນ. ບໍ່ໄດ້ຮູ້ເດ້ວ່າລາວຂາຍເຄື່ອງຢູ່ຕະຫຼາດ, ຄັນຮູ້ກໍຊິໄປຊື້ຊ່ອຍຕະຫຼອດຢູ່ດອກພີ່ນ້ອງ. ທິມນ້ອຍບໍ່ມັກໝາກໄມ້ໂຕອື່ນ ລາວບໍ່ເອົາ, ຂ້ອຍກໍເລີຍຊື້ແຕ່ລຳໄຍພີ່ນ້ອງເອີຍ. ໄປ ດຽວເຮົາໄປເລາະຊື້ຜັກ. ກ່ອນຊິໄປກໍຊີມກ່ອນເດີພີ່ນ້ອງ, ຊີມໝາກມະລ່ອນ. ໄປຍ່າງຕໍ່ຈ້າ, ບໍ່ຮູ້ເຮົາຊິຊື້ພີ່ນ້ອງ. ມາຕະຫຼາດນີ້ນອກຈາກຊີ້ນປາແລ້ວກໍບໍ່ຮູ້ແນວຊິຊື້ເດ້ ສ່ຳຊາຂ້ອຍນີ້. ແຕ່ກໍຊື້ສ່ຳກິນຫັ້ນແຫຼະພີ່ນ້ອງ, ຊື້ມາປະມ້ຽນຫຼາຍມື້ກໍບໍ່ມີໃຜກິນ. ອັນນີ້ກໍຊື້ປະມ້ຽນໃນຕູ້ນີ້ແຫຼະ, ໃຜຢາກເຮັດກິນກໍກິນ. ຈັກຊິໄປທາງໃດ, ຕະຫຼາດແລງເພິ່ນເຮັດໃໝ່ກໍກວ້າງໆເດ້, ບໍ່ກວ້າງໆ ໂຊນທາງນອກພຸ້ນ ຄົນກໍຫຼາຍໆ. ອັນນີ້ໂຊນທາງໃນເດີພີ່ນ້ອງເດີ, ເຮົາບໍ່ໄດ້ເລາະໄປຮອດນອກດອກ. ຢູ່ນອກກໍມີແຕ່ຜັກມີຫຍັງຄືກັນຫັ້ນແຫຼະ. ໝາກສົ້ມໂອນີ້ກໍແຊບໆໄດ໋, ເມື່ອກ່ອນຂ້ອຍກໍຊື້ກິນລະ. ມາເດີ ມາເດີ ມາເລາະຕະຫຼາດແລງເຊໂນເດີພີ່ນ້ອງເດີ, ແນວຢູ່ແນວກິນບໍ່ອຶດ. ຖືເງິນມາຫຼາຍໆເດີ, ຂ້ອຍຖືເງິນມາລ້ານປາຍພີ່ນ້ອງ. ປະມານເກືອບ 2000, ຂ້ອຍຖືເງິນມາເກືອບ 2000 ບາດພີ່ນ້ອງ. ຮູ້ບໍ່ ຂ້ອຍຊື້ໄປໝົດເທົ່າໃດພີ່ນ້ອງ? ຊື້ໄປໝົດເກືອບພັນປາຍກວ່າບາດຄືກັນ, ເຫຼືອ 500 ບາດພີ່ນ້ອງ. ຊື້ໄປໝົດ 1100 ອ່ອນນິດໆ. ພີ່ນ້ອງ ເບິ່ງແດ່ນີ້ ລຳໄຍ ລະດູການລຳໄຍເນາະພີ່ນ້ອງເນາະ. ມາ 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 ຂ້ອຍຊິມາຊື້ຜັກຊ່ອຍຂາປະຈຳກ່ອນພີ່ນ້ອງ. ດຽວຊິມາຊື້ອັນນະ ຜັກກາດຂາວ ແລ້ວກະກວາງຕຸ້ງຊ່ອຍ. ຜັກອັນນີ້ກໍງາມໆເນາະ ເປັນຕາແຊບອີ່ຫຼີ ກິນກັບແກງໜໍ່ໄມ້. ສະຫຼອກສະຫຼັດກໍງາມໆພີ່ນ້ອງ, ແຕ່ວ່າຊ່ວງນີ້ບໍ່ຄ່ອຍຢາກຕຳບັກຫຸ່ງປານໃດເດ້ ເພາະວ່າເຮົາກິນແຕ່ຕຳເສສວນຫັ້ນນະ, ກໍເລີຍບໍ່ຄ່ອຍຊື້ຜັກສະຫຼັດຊ່ວງນີ້. ທິບນ້ອຍກໍຊວນແມ່ໄປຊື້ອັນນະ ຂະໜົມພີ່ນ້ອງ, ເພິ່ນເຫັນຂະໜົມຮ້ານໃກ້ໆກັນນີ້ແຫຼະ ເຂົາຂາຍຂະໜົມອີ່ຫຍັງເກາະ, ຂ້ອຍກໍບໍ່ຮູ້ຊື່ມັນພີ່ນ້ອງ. ດຽວເຮົາຈ່າຍເງິນກ່ອນ. ອັນນີ້ກໍປະມານ 500 ບາດເດີ 500 ບາດ ໂອ້ຍ 50 ບາດພີ່ນ້ອງ 50 ບາດໂລໜຶ່ງ. ເຮົາປົນກັນກໍໄດ້ຈ້າ. ເຮົາຖາມເພິ່ນວ່າມີຜັກຫອມປ້ອມບໍ່? ເພິ່ນວ່າມີຢູ່ ແຕ່ວ່າມັນຫ່ຽວພີ່ນ້ອງ, ຜັກຫອມປ້ອມຫ່ຽວ ເຮົາກໍເລີຍບໍ່ໄດ້ຊື້. ລືມວ່າຜັກຫອມບົ່ວແມ່ຂ້ອຍກໍປູກ, ກໍເລີຍຊື້ແຕ່ຜັກ. ໂອ້ ທິບນ້ອຍກໍດຶງແມ່ ຢາກດຶງແມ່ໄປຊື້ຂະໜົມພີ່ນ້ອງ. ໄປ ໄປ ໄປຊື້ຂະໜົມໃຫ້ລູກກ່ອນ. ຂ້ອຍບໍ່ຮູ້ເດີວ່າເຂົາເອີ້ນຂະໜົມອີ່ຫຍັງ, ອັນນີ້ຂ້ອຍກໍບໍ່ຮູ້ພີ່ນ້ອງ, ເພາະວ່າສ່ວນຫຼາຍທິບນ້ອຍລາວກິນ, ຂ້ອຍກໍບໍ່ເຄີຍຖາມວ່າຂະໜົມອີ່ສັງ. FC ເບິ່ງແລ້ວກໍຄອມເມັນບອກມິນແດ່, ມິນບໍ່ຮູ້ເດີຈ້າເດີ. ກໍເລີຍຖາມເພິ່ນວ່າຊິເອົາໂຕໃດ, ມັນມີເຟຣນຊ໌ຟຣາຍນຳ. ແຕ່ອິດເພິ່ນວ່າຊິເອົາເຟຣນຊ໌ຟຣາຍນຳ, ບາດແລ້ວແມ່ຄ້າເອົາໃສ່ຖົງແລ້ວເພິ່ນພັດບໍ່ເອົາພີ່ນ້ອງ, ກໍເລີຍເອົາແຕ່ຂະໜົມອັນນີ້. ໄປ ໄດ້ຂະໜົມແລ້ວກໍໄປຍ່າງຕໍ່ພີ່ນ້ອງ. ທິບນ້ອຍເພິ່ນດີໃຈໄດ໋ແມ່ພາມາເລາະຕະຫຼາດພີ່ນ້ອງເອີຍ, ເພາະວ່າເພິ່ນຢາກຫຍັງ ເພິ່ນຢາກໄດ້ຫຍັງຫັ້ນນະ ເພິ່ນຊິດຶງແຂນແມ່ໄປໂລດໄດ໋. ອັນນີ້ກໍຈັກຂະໜົມຫຍັງ ຂ້ອຍກໍບໍ່ຮູ້ຄືກັນພີ່ນ້ອງ. ແຕ່ມາຕະຫຼາດແລງມື້ໃດຕ້ອງໄດ້ຊື້ໃຫ້ລູກ. ຂອບໃຈເດີ ເງິນເຮງປ້າວັນເອົາໃຫ້ 50 ດອນ. ຂອບໃຈຫຼາຍໆເດີ, ໂຊກໝານລ່ຳລວຍເດີຈ້າເດີ. ໄປເລາະຕໍ່ພີ່ນ້ອງ. ຕີນກອກຕີນໄກ່ມື້ກ່ອນກິນເສສວນກໍຍັງຢູ່ໄດ໋, ແຕ່ແມ່ຄ້າເພິ່ນກວັກໃຫ້ຊື້ຊ່ອຍ. ທິບນ້ອຍກໍຢາກຮອດດອກເຫຼືອງ, ແມ່ກໍເລີຍຊິຊື້ຮອດດອກເຫຼືອງໃຫ້ຖົງໜຶ່ງພີ່ນ້ອງ. ຮອດດອກແດງນະຍັງຢູ່, ກໍເລີຍຊິບໍ່ຊື້ຈ້າ, ຊື້ຮອດດອກເຫຼືອງຖົງໜຶ່ງພີ່ນ້ອງ. ເອົາໄວ້ປີ້ງແລ້ວກໍກິນກັບແຈ່ວລູກຊີ້ນຫັ້ນນະ ແຊບໄດ໋. ເວລາທີ່ເຮົາຢາກໆ ແລ້ວເຮົາມາປີ້ງຮ້ອນໆຫັ້ນນະ, ກໍເລີຍຊື້ຊ່ອຍແມ່ຄ້າເພິ່ນໂລໜຶ່ງ. ເພິ່ນຍ້ອງອີກເດ້ນະພີ່ນ້ອງ, ເພິ່ນຍ້ອງວ່າຄືງາມແທ້ເພິ່ນວ່າ. ໂອ້ຍ ມີຄົນຍ້ອງຂ້ອຍເສີຍມື້ນີ້, ຂອບໃຈເດີ ຂອບໃຈແມ່ຄ້າເດີ, ເຮັງໆໝານໆ. ມື້ນີ້ຫາເພິ່ນຍ້ອງຂ້ອຍວ່າຂ້ອຍງາມພີ່ນ້ອງ, ຂ້ອຍວ່າໃນແຂນລາວງາມກວ່າ. ອັນນີ້ກໍຄົນຮູ້ຈັກ ຮ້ານຄົນຮູ້ຈັກພີ່ນ້ອງ, ແຕ່ວ່າເຮົາຊື້ຊ່ອຍຜູ້ນັ້ນເດ້, ມື້ໜ້າກ່ອນເດີ, ມື້ໜ້າຊື້ຊ່ອຍ. ມື້ນີ້ກ້າຍກ່ອນຈ້າ. ເບິ່ງແດ່ ຊີ້ນໝູກັບພີ່ນ້ອງ ໂລໜຶ່ງ 80 ພັນ 120 ບາດພີ່ນ້ອງ ຊີ້ນໝູ. ທິບນ້ອຍຊິເປັນຄົນມັກໝາກແຕງໄດ໋ພີ່ນ້ອງ, ເຫັນບໍ່ ສ່ວນຫຼາຍເພິ່ນຢາກຕຳບັກຫຸ່ງ ຕຳໝາກແຕງຫັ້ນນະ. ແມ່ກໍເລີຍອັນນ່າ ຊິຊື້ໝາກແຕງໃຫ້ເພິ່ນຈັກ 10 ພັນ, 10 ພັນກໍປະມານສາມໜ່ວຍພີ່ນ້ອງ. ສາມໜ່ວຍນີ້ກໍຕຳ ກໍເພື່ອຊິໄດ້ຕຳກໍບໍ່ແມ່ນງ່າຍ. ເອົາໄວ້ຕຳໃຫ້ລູກຊະພີ່ນ້ອງ. ຍາຍນີ້ລູກຄ້າລາວກໍຫຼາຍເດ້ພີ່ນ້ອງ. ຂ້ອຍເອົາເງິນໃຫ້ລາວ 50 ພັນ, ຂ້ອຍຕ້ອງຖ້າເງິນທອນຢູ່ 40 ພັນ. ລາວບອກຂ້ອຍວ່າຖ້າກ່ອນເດີ ວ່າຈັບໝາກແຕງໃຫ້ເພິ່ນກ່ອນວ່າ, ຂ້ອຍກໍເລີຍຢືນຖ້າໜ້ອຍໜຶ່ງພີ່ນ້ອງ, ຖ້າເອົາເງິນທອນ. ອັນນີ້ຊີ້ນໝູພີ່ນ້ອງ, ຊີ້ນໝູໃໝ່ໆນີ້ນະ ສາມຊັ້ນ ກະດອກກະດູກເນາະ, ເປັນຕາສະອອນ, ແຕ່ວ່າເຮົາກິນບໍ່ໄດ້ຫຼາຍພີ່ນ້ອງ, ກິນຄາບນີ້ຄາບໜ້າເຮົາກໍບໍ່ຢາກແລ້ວ, ມັນເປັນຈັ່ງຊັ້ນ. ກິນດຸຫຼາຍກໍຈົນບໍ່ຢາກເນາະພີ່ນ້ອງເນາະ. ຢືນຖ້າຍາຍເອົາເງິນທອນໃຫ້ພີ່ນ້ອງ. ແປັບໜຶ່ງ ທິບນ້ອຍກໍດຶງແຂນແມ່ຢູ່ໄດ໋. ເພິ່ນມີແນວຢາກໄດ້ພີ່ນ້ອງ, ເພິ່ນມີແນວຢາກໄດ້ແລ້ວເພິ່ນດຶງແຂນແມ່ໄປໂລດ. ດຽວເຮົາມາລຸ້ນນຳກັນວ່າທິບນ້ອຍເພິ່ນຊິໄປເອົາຫຍັງຈ້າ. ໄປ ຍ່າງຕໍ່ທາງໜ້າພີ່ນ້ອງ ສະອອນຜັກເນາະພີ່ນ້ອງເນາະ. ຂ້ອຍກໍມັກກິນຢູ່ດຽວນີ້ ແຕ່ວ່າແຕ່ກີ້ກິນອີ່ຫຼີອີ່ຫຼໍ ປັດຈຸບັນນີ້ກໍບໍ່ປານໃດພີ່ນ້ອງ. ເຮົາຊິມາແວ່ຊື້ປາແດກໄປໃສ່ຕຳບັກຫຸ່ງ ຫຼືວ່າຕຳບັກແຕງທິບນ້ອຍເນາະ. ທິບນ້ອຍເພິ່ນວ່າ ແມ່ຊື້ເຮັດຫຍັງ ວ່າ ເອົ້າ ບໍ່ຊື້ແນວໃດລູກ ວ່າເຮົາຕ້ອງໄດ້ໃສ່ຕຳບັກຫຸ່ງ ຕຳບັກແຕງໃດ໋ ບໍ່ມີປາແດກບໍ່ແຊບ. ເອົາແລ້ວພີ່ນ້ອງ ຊ່າງພໍ່ເພິ່ນຢາກໄດ້ເຄື່ອງຫຼິ້ນ. ຕະຫຼາດແລງຊິມີເຄື່ອງຫຼິ້ນຮ້ານດຽວນີ້ໃດ໋. ເພິ່ນມາແລ້ວເພິ່ນຕ້ອງແວ່ໂລດພີ່ນ້ອງ. ແມ່ວ່າເອົາບໍ່ກະປຸກອອມສິນ ເພິ່ນວ່າບໍ່ ບໍ່ ບໍ່ເອົາວ່າ. ເບິ່ງເດີ ເພິ່ນຊິຍ່າງໄປເອົາຫຍັງພີ່ນ້ອງ. ເອົາ ລຸ້ນນຳກັນ. ຊຸດກ່ອນກໍເສຍເງິນໄປແລ້ວແສນປາຍ 150,000 ລົດຣີໂມດຫຼືຫຍັງຫັ້ນນະ ຫຼິ້ນກໍແປັບດຽວກໍເສຍປະພີ່ນ້ອງເອີຍ. ແມ່ນະຄິ້ວຂະໝວດແຫຼະ ບໍ່ຮູ້ວ່າລູກຊິເອົາຫຍັງເດ້. ມື້ນີ້ຫາ ສະກຸດຊີ້ພີ່ນ້ອງ ສະກຸດຊີ້ອັນນັ້ນນຸ້ມໆຫັ້ນນະ ເຮົາບີບແລ້ວມັນນຸ້ມໆ ເປັນຕາໜ່າງຫັ້ນນະ ເດັກນ້ອຍຈັ່ງແມ່ນມັກເນາະ ສະກຸດຊີ້ນະ. ແລ້ວເພິ່ນຢາກໄດ້ແນວອື່ນອີກໄດ໋ບັດນີ້ຫາ ແມ່ກໍເລີຍວ່າ ພໍແລ້ວລູກ ມື້ໜ້າຈັ່ງຊື້ ເງິນບໍ່ຫຼາຍນີ້ແຫຼະ ຈົ່ງໄວ້ອັນນ່າ ໄປໂຮງຮ່ຳໂຮງຮຽນແດ່ວ່າ. ໃຄຢູ່ ເຂົ້າໃຈຢູ່ໄດ໋ພີ່ນ້ອງ ເອົາອັນດຽວ ອັນ 10,000. ຂ້ອຍກໍເລີຍສັ່ງນ້ຳຊາໄທໄປຖົງໜຶ່ງພີ່ນ້ອງ. ທຳອິດວ່າຊິບໍ່ກິນລະເຈັບຄໍ ແຕ່ພັດຢາກເດ້ບາດນີ້ ກໍເລີຍສັ່ງອັນນ່າ ນ້ຳຊາໄທໄປໜຶ່ງຖົງພີ່ນ້ອງ. ແມ່ໃຫ້ເລືອກໃຫ້ເອົາອັນໜຶ່ງ ເພິ່ນກໍເລີຍເອົາສະກຸດຊີ້ອັນໜຶ່ງພີ່ນ້ອງ. ຮ້ານໃກ້ໆກໍມີຮ້ານຂາຍທຸລຽນພີ່ນ້ອງ. ຍ່າງມາລູກພະຢາກທຸລຽນ ກໍເລີຍຕາມໃຈລູກຊະມື້ໜຶ່ງ ໃຫ້ເຈົ້າເລືອກເອົາລູກ. ເພິ່ນເລືອກມາແລ້ວໄດ໋ພີ່ນ້ອງ ແພັກໜຶ່ງ ແພັກໜຶ່ງ 120,000 200 ບາດພີ່ນ້ອງ. ໂລໜຶ່ງຫາ 250,000 ເຮົາກໍເລືອກເອົາແພັກໜຶ່ງພີ່ນ້ອງເອີຍ. ດຽວເຮົາຊິມານັ່ງກິນ ດຽວອອກເມືອແລ້ວຊິຣີວິວຂອງໃຫ້ FC ເບິ່ງເດີ ເລັກໆນ້ອຍໆ. ຝາກກົດໄລກົດແຊ ກົດຄອມເມັນຊ່ອງມິນອິນດີນີ້ເດີພີ່ນ້ອງເດີ. ດຽວຮອດເຮືອນຈ້າ. ໄປພີ່ນ້ອງ ເມືອບາດນີ້ ດຽວມິນເມືອຮອດເຮືອນ ມິນຊິຖ່າຍວິດີໂອໃຫ້ເບິ່ງເດີ. ໄວອີ່ຫຼີພີ່ນ້ອງ ຮອດເຮືອນແລ້ວນະ. ມາຮອດເຮືອນແລ້ວ ເຮົາກໍຊິເອົາເຄື່ອງເອົາຂອງລົງແຕ່ລົດໄດ໋. ດຽວມາຣີວິວໃຫ້ FC ເບິ່ງເດີ ວ່າເຮົາຊື້ນີ້ມີຫຍັງແດ່ ລວມໆກັນແລ້ວ. ກໍຊິມີພວກອີ່ຫຍັງເກາະນະ ຂະໜົມທິບນ້ອຍ ແລ້ວກໍລຳໄຍ ປາແດກພີ່ນ້ອງ ໝາກແຕງ ໝາກເຜັດ ແລ້ວກໍໝາກນາວຈ້າ ແລ້ວກໍມາຫຍັງອັນນະ ຮອດດອກ ແລ້ວກໍຜັກພີ່ນ້ອງ. ເອົ້າ ຍັງອັນໜຶ່ງໃນບຣອກໂຄລີ ຂ້ອຍລືມບຣອກໂຄລີຈ້າ ໄປເອົາກ່ອນເດີ. ປ້າ ພີ່ນ້ອງ ລືມບຣອກໂຄລີກັບເຫັດລູກຂ້ອຍຢູ່ຮ້ານພຸ້ນ ຝາກເຂົາມ້ຽນລືມ. ກໍເລີຍໂທບອກອ້າຍຫຳໄປແວ່ເອົາໃຫ້ແດ່ວ່າ ອ້າຍຫຳໄປເອົາໃຫ້ແລ້ວເດີ. ສອງແມ່ລູກເຮົາຊິມາກິນທຸລຽນພີ່ນ້ອງ. ທຸລຽນຍາມນີ້ກໍແຊບຢູ່ໄດ໋ ແຕ່ວ່າມັນຢາກອອກຂົມໆ ພີ່ນ້ອງ. ມັນເປັນນຳຫຍັງ? ມັນເປັນນຳລະດູຝົນບໍ່ ຫຼືມັນເປັນນຳຫຍັງ ຂ້ອຍກໍບໍ່ຮູ້ເດີ. ແຕ່ວ່າຊຳຊາກິນ ທິບນ້ອຍວ່າຂົມກໍຄືຂົມ ແມ່ກໍເລີຍຊິຊີມເບິ່ງ. ທິບນ້ອຍນະລຸຍກ່ອນແຫຼະພີ່ນ້ອງ. ຫອມມັນຢູ່ ແຕ່ວ່າຂົມໆ ພີ່ນ້ອງ. ຂ້ອຍກິນໄປຄຳໜຶ່ງສອງຄຳກໍຮູ້ສຶກອີ່ມໆ ເພາະວ່າຂ້ອຍກິນນ້ຳມາເດ້. ຂ້ອຍກິນນ້ຳຊາໄທລົງໄປແຫຼະພີ່ນ້ອງ. ທິບນ້ອຍປົກກະຕິກໍມັກໄດ໋ທຸລຽນນະ. ແຕ່ວ່າມື້ນີ້ເພິ່ນກິນໜ້ອຍໜຶ່ງ ເພິ່ນຖາມໝູ່ເພິ່ນວ່າກິນບໍ່ ໝູ່ເພິ່ນວ່າບໍ່. ເພິ່ນກໍເລີຍປິ່ນມາ ແມ່ ເພິ່ນບອກຂ້ອຍວ່າທຸລຽນມັນຂົມແມ່. ຂົມແລ້ວກໍພໍລູກ. ແມ່ກໍຊິຊີມເບິ່ງນີ້ແຫຼະ. ກິນບໍ່ໝົດກໍປະມ້ຽນຢ່າຖິ້ມໄດ໋ ຈະເອົາໄວ້ໃຫ້ບ່າວນ້ອຍ. ສອງແມ່ລູກກິນອັນນະພູໜຶ່ງພີ່ນ້ອງ ກໍຍັງບໍ່ໝົດ ມັນຍັງອອກຂົມໆ ຫັ້ນນະ. ທິບນ້ອຍເຄິ່ງໜຶ່ງ ຂ້ອຍເຄິ່ງໜຶ່ງ ພາກັນຫົວ. ໝາອັນນະ ຄາບສະກຸດຊີ້ເພິ່ນແລ່ນ ອີວາດແລ່ນນຳກົ້ນໄປເອົາສະກຸດຊີ້ມາໃຫ້ທິບນ້ອຍ ແຕ່ຂ້ອຍພາກັນນັ່ງເບິ່ງ ແຕ່ຂ້ອຍຫົວຢູ່ ໝາຄາບສະກຸດຊີ້ແລ່ນ. ມາເດີຈ້າ ມາກິນທຸລຽນກັບລຳໄຍນຳທິບນ້ອຍລໍລີລາເດີຈ້າເດີ. ໄປຕະຫຼາດພັດລືມເຄື່ອງ ໂອ້ຍ ຈັກແມ່ນຊາດພີ່ນ້ອງ. ໄດ້ກັບໄປເອົາອີກເກືອບ 10 ກິໂລ 10 ກິໂລເລີຍ ກັບໄປກັບມາກໍ 20 ກິໂລພີ່ນ້ອງ. ພິລຶກອີ່ຫຼີ ໄປຕະຫຼາດພັດລືມເຄື່ອງ ໄປຕາຢາກຫົວເນາະ. ຊື້ແລ້ວ ຊື້ແລ້ວເຮົາຝາກມ້ຽນ ຝາກນຳຄົນຮູ້ຈັກຫັ້ນນະ ບັດຄາມາເພາະວ່າບໍ່ໄປເອົາ ກໍຖືວ່າລືມແຫຼະ. ກໍເລີຍໂທບອກອ້າຍຫຳວ່າ ໃຫ້ເຈົ້າແລ່ນໄປເອົາເຄື່ອງໃຫ້ຂ້ອຍແດ່ຢູ່ຕະຫຼາດວ່າ. ອ້າຍຫຳກໍໄປເອົາໃຫ້ພີ່ນ້ອງ. ກິນຫຼາຍກໍບໍ່ຢາກເດ້ພີ່ນ້ອງ ຫຼືວ່າເປັນຍ້ອນຂ້ອຍເຈັບຄໍບໍ? ເຈັບຄໍກໍຂ້ອຍກິນທົ່ວທີບໝົດແລ້ວເດີ ກິນນ້ຳເຢັນ ກິນທຸຫຼອກທຸລຽນແຫຼະ ບໍ່ໄດ້ສົນເລີຍ. ແຕ່ກໍຮູ້ສຶກເພຍໆ ຮູ້ສຶກເມື່ອຍໆ ຢູ່ພີ່ນ້ອງ. ໄຂ້ຂຶ້ນ ໄຄແຕ່ວ່າໄຂ້ຂຶ້ນບໍ່ແຮງ ກິນບໍ່ໝົດພີ່ນ້ອງ. ກິນຄົນລະເຄິ່ງພູກໍເກືອບບໍ່ໝົດ ທິດນ້ອຍກໍບໍ່ໝົດ ຂ້ອຍກໍອີ່ມແລ້ວບາດນີ້ ກິນຫຼາຍກໍອືດ ກິນຫຼາຍກໍແໜ້ນເນາະພີ່ນ້ອງເນາະ. ສະເພາະເພິ່ນວ່າໃຫ້ກິນພໍດີພໍງາມ ກິນຫຼາຍພັດແໜ້ນທ້ອງ ກິນຫຼາຍພັດອືດ. ຂ້ອຍຍັງມາກິນຢູ່ເດ້ ໂຕທິດນ້ອຍບໍ່ກິນ ທິດນ້ອຍປະ ທິດນ້ອຍມັນແຫ້ງແລ້ວມັນປະນະ ເສຍດາຍເດ້ຊະເນາະ. ຊື້ຕັ້ງວ່າ 200 ບາດ ເຄິ່ງໂລເດີພີ່ນ້ອງເດີ ເຄິ່ງໂລ 200 ບາດ. ອັນເຊັດຂ້ອຍກໍບໍ່ມີ ວັນນີ້ກໍເລີຍໄດ້ເຊັດຖົງຢາງຈ້າ. ທິດນ້ອຍກັບໝູ່ເພິ່ນກໍນັ່ງກິນຂະໜົມ ແມ່ກໍເລີຍບອກວ່າ ກິນເທື່ອລະຢ່າງລູກ ກິນຂະໜົມກ່ອນແລ້ວຈັ່ງກິນອັນນັ້ນ. ໂຕທີ່ເພິ່ນຊື້ມາຫັ້ນແຫຼະພີ່ນ້ອງ ເພິ່ນມັກ ໃຫ້ເພິ່ນກິນ. ເຫັນບໍ່ ຂ້ອຍກິນອັນນັ້ນທຸລຽນ ແລ້ວຂ້ອຍກໍກິນຊາໄທໄດ້ບາດນີ້ ບໍ່ໃຫ້ອີ່ມຈະໄປໃສເນາະພີ່ນ້ອງເນາະ. ເອີຍ ທິດນ້ອຍກໍໄປໂຮງຮຽນພີ່ນ້ອງເອີຍ ໄປໂຮງຮຽນກໍໃສ່ເກີບອັນນະ ບາຈາ ທິດນ້ອຍນະ ບໍ່ໄດ້ໃສ່ເກີບທຳມະດາໄດ໋ ເປັນຕາຢາກຫົວ. ຂ້ອຍອີ່ມແລ້ວຈ້າພີ່ນ້ອງ. ລຳໄຍກໍຊື້ມາມື້ນີ້ ອາດຊິບໍ່ໄດ້ກິນ ເປັນມື້ອື່ນພຸ້ນລະ ອີ່ມແລ້ວພີ່ນ້ອງ. ກິນໄປກິນມາກໍອີ່ມເນາະ ທຸລຽນກໍ 100,200 ລຳໄຍກໍ 50 ບາດ 250 ເລີຍ ໝົດຈັກຮ້ອຍ ພັນກວ່າໆ ພີ່ນ້ອງ. ຍັງເຫຼືອເງິນ 500 ບາດ ກໍຖືວ່າໝົດພັນກວ່າໆ 1,200 ພີ່ນ້ອງ. ອີ່ມແລ້ວ ດຽວຊິເອົາມ້ຽນໃຫ້ນ້ອງ ຍັງອັນນະ ບິ້ງໜຶ່ງ ນ້ອງຂ້ອຍຜູ້ຊາຍນະກໍມັກໆໄດ໋ ສອງແມ່ລູກກິນບໍ່ໝົດ. ຝາກກົດໄລ ກົດແຊ ກົດຄອມເມັນ ຊ່ອງມິນອິນດີ້ນີ້ເດີພີ່ນ້ອງເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຈ້າ ແລ້ວພົບກັນໃໝ່ຄລິບໜ້າເດີພີ່ນ້ອງເດີ. ໂຊກໝານລ່ຳລວຍ ຢູ່ດີມີແຮງ ໝັ້ນຍືນ.